ຫ້ຢູ່ເຢັນເປັນສຸກ, ພອນໃດອັນປະເສີດ, ພອນໃດລ້ຳເລີດ ທີ່ລູກປະຕິບັດພຽນບູຊາ, ກໍຂໍນ້ອມໃຫ້ພໍ່ກັບແມ່ ໃຫ້ເປັນທີ່ປາບປື້ມ ເປັນທີ່ຮົ່ມໂພຮົ່ມໄຊຂອງລູກຂອງຫຼານ. ລູກມາເຫັນມື້ນີ້ເນາະ ຄອບຄົວທຳມະທາຍາດຂອງເຮົາ ກະ ໂອ້ຍ ອຸດົມສົມບູນ ກະຂອບຄຸນນ້ອງ. ເຮົາຕ້ອງມີຮອຍຍິ້ມ. ຂອບຄຸນ ນ້ຳຕາມື້ນີ້ໃຫ້ຄວາມປີຕິ ເພິ່ນວ່າ ຍິ້ມ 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 ຍິ້ມດີ ຫຼັ່ງມາຈາກຈິດໃຈ ບໍ່ແມ່ນວ່າເສຍໃຈ ນີ້ຄືນ້ຳຕາແຫ່ງຄວາມປີຕິ ຂອງການເກີດຂອງຂັນຫ້າຂອງພວກເຮົາ ທີ່ພໍ່ແມ່ ຄືພູມໃນບ້ານ ທີ່ໃຫ້ພວກເຮົາມາເກີດ ລະລູກຫຼານເນີ້ຍ ເປັນລູກຫຼານທີ່ຄ້ຳຄູນ ກະຕັນຍູ ຮູ້ຄຸນ ກະມື້ນີ້ກະລູກຫຼານກະໄດ້ມີເວລາມາຂໍຂະມາຂໍລາໂທດ ຄຸນພໍ່ຄຸນແມ່ທີ່ເຄີຍປະໝາດພາດພລັ້ງລ່ວງເກີນ ໂດຍກາຍ ໂດຍວາຈາ ໂດຍໃຈ ອະດີດຊາດແລກ ຊາດປັດຈຸບັນ ກໍຂໍຂະມາຂໍລາໂທດພໍ່ກັບແມ່ ບຸນກຸສົນທີ່ພວກລູກພວກຫຼານໄດ້ປະຕິບັດບູຊາກັນນ້ອມໃຫ້ພໍ່ກັບແມ່ ມີແຮງເດີ ບັດນີ້ແມ່ເອີຍ ໃຫ້ພໍ່ກັບແມ່ ໃຫ້ພໍ່ກັບແມ່ເດີ ເອົາ ພີ່ນ້ອງ ຈັບເອົານີ້ແຫຼະ ມີໂອກາດ ໃຫ້ຊ່ວງໃຫ້ເຊົາ ໃຫ້ຢູ່ດີມີແຮງເດີ ເຂັ້ມແຂງເດີ ຫາເງິນມາໃຫ້ ຢາກໄດ້ໄປເປັນໄປເອງ ແມ່ເດີ ທຸກຄົນແລ້ວ ໄດ້ບັດນີ້ໄດ້ ໂອ້ຍ ຫາແຮງເດີ ມາເບີດທຸກຜູ້ ເອົາ ອັນນີ້ເອົາຂອງໄວ້ສາກ່ອນ ມັນຊິປຽກເດີ ອັນນີ້ ພົບໜ້າພໍຕາແລ້ວ ດີອົກດີໃຈແລ້ວ ຜູ້ໃດຜູ້ເອົາໃສ່ປຽກເບິດ ຈັກແຫຼະ ເອົາຢາ ເອົາໃສ່ແດ່ ມັນປຽກຢາມັນ ເອົາ ຝາກເຮົາກໍໄດ້ເດ້. ຄືຊິມາຂໍເມຍນີ້ເນາະ ມາຂໍສາວບໍ່? ແຕ່ງງານໃໝ່ຕິນີ້? ອໍ ປັນມາຂໍສາວເນາະ ຜູ້ບ່າວສາວ ແມ່ເຖົ້າກໍດີຂຶ້ນແລ້ວ ບັດນີ້ລູກຫຼານມາຄົບ ບັດນີ້ແບ່ງກໍໄດ້ແຕ່ແບ່ງເງິນແບ່ງຕາ ແມ່ຍັງໄຫວງົມເຊົ້າຢູ່ນີ້ບັດ ໃສ່ສະກ່ອນ ໃສ່ສະກ່ອນ ມີແຕ່ແມ່ເຖົ້າບໍ່ໄດ້ ແມ່ເຖົ້າບໍ່ໄດ້ ໃຫ້ແມ່ເຖົ້າ ຂ້ອຍບໍ່ໄດ້ເປັນຫຍັງ ໃຫ້ແມ່ເຖົ້ານີ້ ສະບໍ່ ຊື້ພະຍາດພະເຍົາແລ້ວນີ້ ເອົາໄມມາເຮີ້ຍ ເອົາໄມມາແດ່ ເອົາໄມມາໃຫ້ແດ່ ສຽງດັງໆ ຂຶ້ນ ຕອນນີ້ພີ່ນ້ອງປ້ອງປາຍຊິເຮັດສົມມາແມ່ເນາະ ເພາະວ່າມື້ອື່ນລູກຫຼານກໍຈະກັບໄທແລ້ວ. ໃສ່ເດ້ ໃສ່ເດ້ ໃສ່ ໃສ່ ໃສ່ເອີຍ ອ້າວ ນຸ່ງຢູ່ໃຫ້ຫຼໍ່ໆນະ ຫຼໍ່ ຫຼໍ່ ຫຼໍ່ບໍ່ໄດ້ນະ ຫຼໍ່ກວ່າໝູ່ ບໍ່ ເກີດກ່ອນໝູ່ນີ້ ເກີດກ່ອນໝູ່ ຫຼໍ່ກວ່າໝູ່. ສັກໄຊ ນ້ອງຊາຍກູໄປໃສລະ? ຈັກຫາຍໄປໃສເບິດເນາະ ຕົກເຮືອລະໄປເບຍ ຕົກເຮືອມັນເຈັບ ບໍ່ແມ່ນໄປນຳເຂົາລະບໍ່ ໄປຊື້ເບຍແມ? ໂອ້ຍ ກູຢ້ານຢູ່ ໄປແລ້ວ ຂະເຫຢິບເຂົ້າມາ ຢ້ານມານຳອາລັນ ກູບໍ່ຢ້ານ ກູຢ້ານຢູ່ ກູຢ້ານຢູ່. ປ້າ ມຶງກໍໄປເອີ້ນນ້ອງມຶງເລີຍ ປ້າຄູນ ສະມາເຫຼື້ອມອາດຫຼາດແທ້ ຂຽວມໍລະກົດເດ້ນີ້. ເຈົ້າ ຊຸດແມ່ຕ້າເອົາໃຫ້ບໍ່ນີ້? ບໍ່ເປັນຫຍັງ ຜູ້ມານຳຫຼັງກໍເອົານຳຫຼັງ. ໃສ່ຊຸດໃໝ່ໃຫ້ງາມໆ ມີແຕ່ຜູ້ງາມໆ ນີ້ ແມ່ຕ້າເປັນຜູ້ຈັດແຈງຊຸດເສື້ອຜ້າໃຫ້ລູກຫຼານເອື້ອຍອ້າຍແຕ່ລະຄົນເນາະ. ຜູ້ສາວໄທໃສ່ຊຸດລາວ. ຕ້ອຍ ນັ່ງດີໆ ລະວັງອອກ. ເຮົາຕ້ອງເປັນຜູ້ຍິງລາວໜຶ່ງວັນ. ໂອເຄ ຮຽບຮ້ອຍທີ່ສຸດ. ແມ່ແປ້ງຖ່າຍອັນນັ້ນ ແມ່ແປ້ງເອົາວິດີໂອ. ນີ້ ຜູ້ຍິງນີ້ລູກ ກໍໄດ້ ມາໜຶ່ງກໍໄດ້. ໂອ້ຍ ລູກແມ່ສອງຄົນ. ບໍ່ ບໍ່ ເຂົານ້ອຍນີ້. ລູກຄູນຍັງບໍ່ໄດ້ມາ ບໍ່ໄດ້ມາ ມີແຕ່ລູກປ້າຄຳ ແລ້ວກໍລູກໂກຍ. ຍິ້ມແດ່ແມ່ ຍິ້ມແດ່. ຍິ້ມແດ່ ຍິ້ມແດ່ ເຫັນໜ້າບູດຢູ່. ອ້າປາກຕາແຂ້ວ. ຍິ້ມ ບໍ່ມີແຂ້ວ ອາຍ ບໍ່ມີແຂ້ວ. ແຂ້ວກໍຍິ້ມ ສະບາຍດີເດີ ພາສາລາວເຮົາວ່າສະບາຍດີ ສະບາຍດີອ້າຍເອື້ອຍພີ່ນ້ອງທຸກຄົນເດີ ພໍ່ແມ່ລູກບ່າວອາໝົດທຸກຄົນ. ມື້ນີ້ກໍຄືວ່າ ມີເອື້ອຍອ້າຍເນາະ ມາຕັ້ງແຕ່ໄທ ມາຢ້ຽມມາຢາມພໍ່ກັບແມ່ ແລ້ວກໍເຊິ່ງໂອກາດ ເຂົ້າໄປນັ່ງ ຮອດປີໃໝ່ແລ້ວເນາະ ເຂົ້າໄປນັ່ງນຳກັນ ເລີຍວ່າຢາກມາຂໍຂະມາພໍ່ແມ່ ຂໍຂະມາພໍ່ແມ່ ຂໍບຸນຂໍຄຸນ ຂໍສຳມາຄາລະວະພໍ່ແມ່ ສາບາບສາກຳໃຫ້ລູກໃຫ້ເຕົ້າເດີ ແລະ ກ່ອນອື່ນນີ້ລະແມ່ນ ຄິດວ່າມາແມ່ຕະກຸ ເຮົາຈະກາບພະພຸດພະທຳກ່ອນ ພະສົງກ່ອນເນາະ ກາບສາມບາດ ກາບຄຸນພະສີລັດຕະນະໄຕ ບ້ານເຮົາ ກາບພະສີລັດຕະນະໄຕສາມບາດກ່ອນ ທຳມະ ເວລາກໍກາບນຳເລີຍ ສັງຄະບູຊາ ກາບສາມ ຂໍນອບນ້ອມເນາະ ກາບບິດາມານດາ ຄັ້ງໜຶ່ງ ສາທຸ ຄູບາອາຈານເດີ ເນີ້ຍ ຕ້ອງໄຫວ້ຄູບາອາຈານຂອງເຮົານີ້ແຫຼະ ໃຫ້ການເກີດຂອງເຮົາເນາະ ໂດຍ ນ້ອງອ່ານບຸນຄຸນພໍ່ແມ່ ຕໍ່ໄປນີ້ແມ່ນນ້ອງຊິໄດ້ກ່າວຄຳສອນຂອງພະພຸດທະເຈົ້າເນາະ ພະສາສະດາ ພະສຳມາສຳພຸດທະເຈົ້າເຮົາ ເພິ່ນກ່າວໄວ້ວ່າ ການຕອບແທນຄຸນມານດາບິດາຢ່າງສູງສຸດເນາະ ໂດຍ ພິກຂຸທັງຫຼາຍ ເຮົາກ່າວການຕອບແທນບໍ່ໄດ້ໂດຍງ່າຍແກ່ທ່ານທັງສອງ. ທ່ານທັງສອງນັ້ນຄືໃຜໜໍ? ພິກຂຸທັງຫຼາຍ ບຸດຍ່ອມປະຄັບປະຄອງມານດາດ້ວຍບ່າຂ້າງໜຶ່ງ, ປະຄັບປະຄອງບິດາດ້ວຍບ່າຂ້າງໜຶ່ງ. ເຂົາມີອາຍຸມີຊີວິດຢູ່ຕັ້ງ 100 ປີ ແລະ ເຂົາຍ່ອມປະຕິບັດຕໍ່ທ່ານທັງສອງນັ້ນດ້ວຍການຮົມຢາ, ການບີບນວດ, ການອາບນ້ຳ ແລະ ການຖູໄຫ້ ແລະ ທ່ານທັງສອງນັ້ນຍ່ອມຖ່າຍອຸດຈະລະປັດສະວະເທິງບ່າທັງສອງຂອງເຂົານັ້ນແລ. ພິກຂຸທັງຫຼາຍ, ອັນໜຶ່ງ ບຸດຍ່ອມສະຖາປະນາມານດາບິດາໃນລາຊະສົມບັດ ອັນເປັນອິດສະຫຼາທິປັດໃນແຜ່ນດິນໃຫຍ່ ອັນມີລັດຕະນະເຈັດປະການມາກຫຼາຍນີ້. ການກະທຳຢ່າງນັ້ນຍັງຊື່ວ່າອັນບຸດທຳແລ້ວ ຫຼື ຕອບແທນແລ້ວແກ່ມານດາບິດາເລີຍ. ເພາະນັ້ນເພາະເຫດໃດ? ເພາະມານດາບິດາມີອຸປະກາລະຫຼາຍ ບຳລຸງລ້ຽງ ສະແດງໂລກນີ້ແກ່ບຸດທັງຫຼາຍ. ສ່ວນບຸກຄົນໃດຍັງມານດາບິດາຜູ້ບໍ່ມີສັດທາ ໃຫ້ມີສັດທາຕັ້ງໝັ້ນໃນສັດທາສຳປະທາ ຄວາມເຖິງພ້ອມດ້ວຍສັດທາ, ຍັງມານດາບິດາຜູ້ທຸສິນ ໃຫ້ມີສຳປະທານຕັ້ງໝັ້ນໃນສິນລະສຳປະທາ ຄວາມເຖິງພ້ອມດ້ວຍສິນ, ຍັງມານດາບິດາຜູ້ມີຄວາມຂີ້ຖີ່ ໃຫ້ສຳປະທານຕັ້ງໝັ້ນໃນຈາຄະສຳປະທາ ຄວາມເຖິງພ້ອມດ້ວຍການບໍລິຈາກ, ຍັງມານດາບິດາຜູ້ມີປັນຍາຕ່ຳຊາມ ໃຫ້ສຳປະທານຕັ້ງໝັ້ນໃນປັນຍາສຳປະທາ ຄວາມເຖິງພ້ອມດ້ວຍປັນຍາ. ພິກຂຸທັງຫຼາຍ, ດ້ວຍເຫດມີປະການເທົ່ານີ້ ແລະ ການກະທຳຢ່າງນັ້ນ ຍ່ອມຊື່ວ່າອັນບຸດນັ້ນທຳແລ້ວ ແລະ ຕອບແທນແລ້ວແກ່ມານດາ. ສາທຸ. ອັນນີ້ກໍຄືເປັນຄຳສອນຂອງພຸດທະເຈົ້າເນາະ ເພິ່ນວ່າເຮົານີ້ນະ ຮັກພໍ່ຮັກແມ່ສ່ຳໃດ ເຖິງວ່າເຮົາຊິມ້ຽນອຸດຈາລະປັດສະວະ ຫຼື ມີເງິນມີຄຳໄປເປັນຫຼາຍສ່ຳໃດ ກໍຍັງບໍ່ປະເສີດເທົ່າໃຫ້ພໍ່ແມ່ເພິ່ນຮັກສາສິນ ໃຫ້ເພິ່ນຮັກສາສິນ ໃຫ້ເພິ່ນມີສັດທາ ໃຫ້ເພິ່ນມີສິນ ໃຫ້ເປັນຜູ້ບໍລິຈາກ ໃຫ້ເປັນຜູ້ມີປັນຍາ ຖືວ່າເຮົາຈະຕອບແທນບຸນຄຸນເພິ່ນ ເທິງຊາດນີ້ແລະຊາດໜ້າ ເປັນສົມບັດຂອງເພິ່ນເນາະ. ໂຕນີ້ຖືວ່າຈະເປັນການຕອບແທນສູງສຸດ ແລະ ໄດ້ກະຢ່າເອື້ອຍອ້າຍເນາະ ບໍ່ທຸກຜູ້ທຸກຄົນໄດ້ມາມື້ນີ້ ມາຂໍຂະມາໂທດພໍ່ແມ່ ມາສາບາບສາກຳ ຫຼືວ່າອັນໃດກໍແລ້ວແຕ່ທີ່ລູກຜິດພາດມາເນາະ ກໍໃຫ້ພໍ່ແມ່ເປັນຜູ້ອະໂຫສິກຳໃຫ້ລູກໃຫ້ຫຼານເດີ ທຸກຜູ້ທຸກຄົນ. ນ້ອງກໍດີໃຈຕາງໜ້າເນາະ ທັງພໍ່ທັງແມ່ ດີໃຈຫຼາຍ ປຶ້ມໃຈຫຼາຍ ທີ່ເອື້ອຍອ້າຍມາຢ້ຽມຢາມເດີ. ອ້າຍໄທມີຫຍັງເວົ້ານຳພໍ່ນຳແມ່ບໍ່? 4 ປີແລ້ວທີ່ບໍ່ໄດ້ເຫັນກັນ. ລາວຊິໄຫ້ ຢ່າໃຫ້ລາວເວົ້າ. ເອື້ອຍມີຫຍັງບໍ່? ບໍ່ເປັນຫຍັງ ຜູ້ດຽວກໍໄດ້. ມີໂອກາດເນາະ 10 ປີ 20 ປີ ຈັ່ງຊິໄດ້ພໍ້ກັນ. ໃນການເກີດຄັ້ງນີ້ກໍກາບຂອບພະຄຸນຄຸນບິດາມານດາທີ່ໃຫ້ການເກີດຂັນຫ້າລູກໃນຄັ້ງນີ້. ບຸນກຸສົນທີ່ລູກໄດ້ປະຕິບັດ ແລະ ທຳຄວາມພຽນ ກໍຂໍນ້ອມໃຫ້ພໍ່ກັບແມ່ສຸຂະພາບແຂງແຮງ ໃຫ້ຢູ່ເຢັນເປັນສຸກ. ພອນໃດອັນປະເສີດ ພອນໃດລ້ຳເລີດ ທີ່ລູກປະຕິບັດພຽນບູຊາ ກໍຂໍນ້ອມໃຫ້ພໍ່ກັບແມ່ ໃຫ້ເປັນທີ່ປາບປື້ມ ເປັນທີ່ຮົ່ມໂພຮົ່ມໄຊຂອງລູກຂອງຫຼານ. ລູກມາເຫັນມື້ນີ້ເນາະ ຄອບຄົວທຳມະທາຍາດຂອງເຮົາ ກະ ໂອ້ຍ ອຸດົມສົມບູນ ກະຂອບຄຸນນ້ອງ. ເຮົາຕ້ອງມີຮອຍຍິ້ມ. ຂອບຄຸນ ນ້ຳຕາມື້ນີ້ແຫ່ງຄວາມປີຕິ ເພິ່ນວ່າ ຍິ້ມ ຍິ້ມ ເພິ່ນຍິນດີ ຫຼັ່ງມາຈາກຈິດໃຈ. ບໍ່ແມ່ນວ່າເສຍໃຈ ນີ້ຄືນ້ຳຕາແຫ່ງຄວາມປີຕິຂອງການເກີດຂອງຂັນຫ້າຂອງພວກເຮົາ ທີ່ພໍ່ແມ່ ຄືພູມໃນບ້ານ ທີ່ໃຫ້ພວກເຮົາມາເກີດ ລະລູກຫຼານເນີ້ຍ ເປັນລູກຫຼານທີ່ຄ້ຳຄູນ ກະຕັນຍູ ຮູ້ຄຸນ. ກະມື້ນີ້ກະລູກຫຼານກະໄດ້ມີເວລາມາຂໍຂະມາຂໍລາໂທດ ຄຸນພໍ່ຄຸນແມ່ທີ່ເຄີຍປະໝາດພາດພລັ້ງລ່ວງເກີນ ໂດຍກາຍ ໂດຍວາຈາ ໂດຍໃຈ ອະດີດຊາດແລກ ຊາດປັດຈຸບັນ ກໍຂໍຂະມາຂໍລາໂທດພໍ່ກັບແມ່. ບຸນກຸສົນທີ່ພວກລູກພວກຫຼານໄດ້ປະຕິບັດບູຊາ ກໍນ້ອມໃຫ້ພໍ່ກັບແມ່ສຸຂະພາບແຂງແຮງ ຢູ່ເຢັນເປັນສຸກ. ແລ້ວກໍມາຂໍພອນຈາກພໍ່ຈາກແມ່ໃນຄັ້ງນີ້ ໃຫ້ລູກ ແລະ ຄອບຄົວວົງຕະກູນ ຢູ່ເຢັນເປັນສຸກ ຕາມຄຳສອນຂອງພໍ່ແມ່ຄູບາອາຈານທີ່ໄດ້ ເພື່ອຊິມີປັນຍາ ເພື່ອຊິມີປັນຍາ ທີ່ພໍ່ແມ່ໃຫ້ຂັນຫ້າລູກມາ ລູກກໍຊິພະຍາຍາມທຳໃຫ້ດີທີ່ສຸດ ໃຫ້ລູກຫຼານແບບວ່າເປັນຕົວຢ່າງ ສືບທອດໃນວົງຕະກູນຂອງເຮົານະ. ກໍບໍ່ມີຄຳໃດຊິເວົ້າມາກກວ່ານີ້ແລ້ວ ກໍຂໍອະນຸຍາດພໍ່ແມ່ພີ່ນ້ອງທັງຫຼາຍ ກໍມາສະແດງຄວາມຍິນດີກັບພວກເຮົາ ທີ່ໄດ້ເຮົາເປັນຄອບຄົວ ຄອບຄົວທີ່ແບບວ່າຊາບຊຶ້ງ ເປັນຕົວຢ່າງບາງເທື່ອເນາະ ຖ້າຜູ້ໃດມີປັນຍາກໍໄປປະຕິບັດຕໍ່ກໍໄດ້. ນີ້ລະຄືການກະທຳ ຄືເພິ່ນວ່າບຸນກຸສົນໃຜເຮັດໃຜໄດ້. ເຮັດດີກັບພໍ່ກັບແມ່ ເພິ່ນກໍໄດ້ດີ. ນີ້ຄືພະໃນບ້ານຂອງພວກເຮົາ. ກໍແຄ່ນີ້ເນາະ. ໂດຍ ຂອບຄຸນຈ້າ. ຈ້າ. ດຽວກໍ ມີເອື້ອຍມາບໍ່? ເວົ້າຈາກໃຈເດ້ ຮັກແມ່ ກໍອວຍພອນ ມາກໍໄດ້. ດຽວພາກາບ ແລ້ວຕໍ່ໄປກໍຂໍກາບ ຂໍກາບແມ່ ແລ້ວກໍຊິຫົດແມ່. ກໍຂໍຂະມາ ຂໍລາໂທດ. ກາບຄັ້ງທີສອງ ກໍຂໍບູຊາບຸນທີ່ໄດ້ປະຕິບັດ ແລະ ທຳຄວາມພຽນໃນການເກີດຄັ້ງນີ້. ຄັ້ງທີສາມ ກໍຂໍອະນຸຍາດນ້ອມໃຫ້ພໍ່ກັບແມ່ ແລະ ຂໍພອນຈາກພໍ່ກັບແມ່. ນີ້ເດີ ກາບເດີ. ກາບກ່ອນ ກາບກ່ອນ ກາບໜຶ່ງ ຂໍຂະມາ ຂໍລາໂທດໃນການປະໝາດພາດພລັ້ງລ່ວງເກີນ ດ້ວຍກາຍ ດ້ວຍວາຈາ ດ້ວຍໃຈ ອະດີດຊາດແລກ ຊາດປັດຈຸບັນເດີ. ຂໍຂະມາ ຂໍລາໂທດ ຂໍບູຊາບຸນທີ່ໄດ້ປະຕິບັດທຸກໆຕໍ່ບຸນເດີ. ກາບຄັ້ງທີສາມ ຂໍອະນຸຍາດນ້ອມບຸນໃຫ້ພໍ່ກັບແມ່ ແລະ ຂໍອະນຸຍາດຂໍພອນຈາກພໍ່ແມ່ອັນປະເສີດສູງສຸດ ເປັນມົງຄົນສຳລັບລູກ ແລະ ຄອບຄົວວົງຕະກູນເດີ. ສາທຸ. ມາ ເຂົ້າມາໃກ້ໆ ມາ ເຂົ້າມາໃກ້ໆ ໃກ້ໆ. ດຽວຈັ່ງຫົດມືແມ່ສາກ່ອນ ແລ້ວແມ່ຈັ່ງອວຍພອນໃຫ້ບໍ. ຍໍໃຫ້ແມ່ສາກ່ອນຕິລະ ອັນນີ້ຫະ. ຍໍ ອ້າຍໃຫຍ່ ຈັບມືກໍໄດ້. ເຂົ້າມາ ເຂົ້າມາ ຄອບຄົວວົງຕະກູນ. ໃຫ້ຢູ່ດີມີແຮງເດີ ບັດນີ້ແມ່ເອີຍ ພໍ່ກັບແມ່ ພໍ່ກັບແມ່ເດີ. ຈັບເອົາພີ່ນ້ອງ ຈັບເອົານີ້ແຫຼະ. ມີໂອກາດ ໂອ້ ໃຫ້ຊ່ວງໃຫ້ເຊົາ ໃຫ້ຢູ່ດີມີແຮງເດີ ເຂັ້ມແຂງເດີ ຫາເງິນມາ ຢາກໄດ້ໄປເປັນໃຫ້ໄປເອງ ບັດນີ້ນະ ພໍ່ແມ່ເດີ. ເຈົ້າມາທ່ຽວກັນທຸກຄົນແລ້ວ ເອົາ ຈະຜູ້ລົງກ່ອນຈະວ່າໄປ ເອີຍ ແຫ້ງໄດ້ບັດນີ້ໄດ້ ໂອ້ຍ ຫັນແຫ້ງເດີ ມາເບີດທຸກ ເອົາ ອັນນີ້ເອົາເຂົ້າໄປສາກ່ອນ ມັນຊິປຽກເດີ ອັນນີ້ ພົບໜ້າພໍຕາແລ້ວ ດີໃຈແລ້ວ ຜູ້ໃດຜູ້ເອົາໃສ່ປຽກເບິດ ຈັກແຫຼະ ເອົາຢາ ເອົາໃສ່ແດ່ ມັນປຽກຢາມັນ ຝາກເຮົາກໍໄດ້ເດ້. ເອົາ ອ້າຍໃຫຍ່ເຂົ້າມາ ອ້າຍໃຫຍ່ມາອົດອີ່ແມ່ກ່ອນ ອີ່ແມ່ບອກວ່າ ເອົາທັງສອງເຖົ້າ ຂໍໃສ່ໄມ ເດີ ໝັ້ນໃຫ້ຍືນນະແມ່ເດີ ມີຄວາມສະໜຸກສຸກສະບາຍເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ໝັ້ນໃຫ້ຍືນ ຢ່າໄດ້ພົບຂອງທ່ານ ທ່ານຢ່າຫານຮ້າຍເດີ ນັບແຕ່ມື້ນີ້ຕໍ່ໄປໃຫ້ມີໂຊກມີໄຊ ກັບເມືອຮອດບ້ານນີ້ຊື້ເລກລັດຖະບານໃຫ້ຖືກເລກຫົກໂຕເດີ. ລັດຖະບານຫົກໂຕ ມາໃໝ່ບາດນີ້. ເອົາເລີຍ ເອົາ ສະພາຍແລ້ວ ໄປເລີຍ ມາພີ່ສະໃພ້ມາ ອວຍພອນໃຫ້ຍ່າໜ້ອຍ. ພໍ່ແມ່ພາໃນບ້ານຂອງເຮົາ. ເອົາມືດຽວໄດ້ກໍ ໄອ້ແມ່ເອົາໃສ່ ຕໍ່ມາສຸມາຄາລະມະ ສາບານສາກັນ ມີສຸຂະພາບແຂງແຮງ ຢູ່ດີມີແຮງເດີ ໄປຢ່າໃຫ້ຂ້າມາຢ່າໃຫ້ພໍ້ ກັບບ້ານເມືອງເຮືອນກໍໃຫ້ຮອດເຮືອນເຖິງຊານ ເຖິງຈຸດໝາຍປາຍທາງຫັ້ນແຫຼະ. ມາຄ່ະ ສາວຫຼ້າ ເອົາລູກສາວກົກບໍ່? ຕົວນັ້ນກ່ອນ ເອົາຕົວນັ້ນກ່ອນ ຕົວນັ້ນກ່ອນ ເອົາທີຫຼັງກໍເອົາ ຕົວນັ້ນກ່ອນ ໃຫ້ເພິ່ນກ່ອນ ບໍ່ເປັນຫຍັງ ຈ້າ. ໂອ້ ສະຫຼະໃຫ້ນ້ອງກ່ອນ. ແມ່ນ ສາທຸ ລູກຫຼານກໍດີ ມາຢາມ ໃຫ້ໝັ້ນໃຫ້ຍືນເດີ ໃຫ້ຫ້າວໃຫ້ຫັນໄດ້ບັດນີ້ເດີ. ມາເທື່ອໜ້າກໍເຫັນ ມາເຫັນໜ້າໃຫ້ເຫັນອີກເນາະ ໃຫ້ເຫັນກັນໝົດທຸກຜູ້ທຸກຄົນອີກ. ມາເລື້ອຍໆຫັ້ນນະ ມາເລື້ອຍໆຫັ້ນນະ. ໂອ້ຍ ສຸຂະພາບເຂັ້ມແຂງກໍມາເລື້ອຍໆເນາະ. ອີພໍ່ລາວກໍເບິ່ງອີແມ່ດີ ຂໍອີແມ່ນະ ກາບອີແມ່ນະ. ມາຫຍັບອອກໄດ້ໄໝ? ແມ່ເອົານ້ຳຫອມຕົກໃສ່ຫົວໃຫ້ເພິ່ນແດ່. ໃຫ້ແມ່ລູກເດີ ໃຫ້ຂຶ້ນໃຫ້ເກີນໃຫ້ຈະເລີນເດີ ເລື່ອງເດີ ມາເລື້ອຍໆນະ ໂຕເດີ ເອົາຕົວໜຶ່ງ ກັບບ້ານ ກັບບ້ານ ກ່ອນ ລັດຖະບານຫົກໂຕແລ້ວ. ເອົາມືສູງຕິ. ຂໍຂະມາຂໍລາໂທດພໍ່ກັບແມ່ ຂອບຄຸນທີ່ໃຫ້ການເກີດໃນຄັ້ງນີ້. ຢູ່ດີມີແຮງ ລູກຫຼານມາຢ້ຽມຢາມຖາມຂ່າວກໍດີ ຊິໄປທາງເໜືອຫຼືທາງໃຕ້ ທາງໃດກໍຕາມຊ່າງ ຂໍໃຫ້ບຸນນຳທາງ ຄອຍລະວັງແວດລ້ອມນຳເຈົ້າຢູ່ບໍ່ເຊົາ ເດ້ ຢ່າໄດ້ອຸກອັ່ງເອົາເສົ້າໂສກເສຍໃຈ ທຸກຫຼືໄພຢ່າໄດ້ມີມາເຕາະ ໄປທາງໃດໃຫ້ມີຄົນມີມາຍ້ອງ ມີຄວາມສັດຊື່ ສາທຸ ຢູ່ດີມີແຮງ ລູກຫຼານມາຢູ່ຢາມຖາມຂ່າວກໍດີເດີ. ລູກຫຼານເຂົ້າໄປສິ ເອົາ ມຶງຕົວມາກ່ອນຫຼານ. ຂອບຄຸນທີ່ດູແລເຊິ່ງກັນແລະກັນເດີ ສອງເຖົ້າເດີ ເປັນຄູ່ບຸນຄູ່ບາລະມີ ເພິ່ນສ້າງບຸນມານຳກັນເດ້ເນາະ ສ້າງບຸນສ້າງບາລະມີແມ່. ແມ່ຂໍເຖົ້າແດ່ ບຸນພະລາຊາດນີ້ມັນເປັນຈັ່ງຊີ້ ມັນເປັນຈັ່ງຊີ້ລະ ມັນກໍມີບຸນນຳກັນນີ້ລະ. ເປັນຫຍັງ ຂອບຄຸນໃນການເກີດມາ ຖ້າບໍ່ມີແມ່ກໍບໍ່ໄດ້ເກີດແລ້ວເນາະ ຖ້າບໍ່ມີພໍ່ກໍບໍ່ໄດ້ເກີດແລ້ວເນາະ. ຂັນຫ້າຂອງແມ່ ແມ່ສຸຂະພາບແຂງແຮງເດີ. ແຂງແຮງແລ້ວ ເຊົາແລ້ວອັນນີ້ ລູກມາຫາເບິດທຸກຜູ້ທຸກຄົນແລ້ວ ແຂງແຮງເບິດທຸກຄົນ ເຊົາແລ້ວ. ຫັນຫາວປຶ້ງໆແລ້ວບາດນີ້. ມີແຮງເດີ ມື້ຫຼິ້ນເຈັດສະກີເດີ. ຫຼານມາຢາມໃຫ້ຫັນໃຫ້ແຂງແຮງ ສະບາຍດີ ເດີ ບໍ່ໄດ້ລູກຈັກຄົນແລ້ວ ຊິໄປລອງຍີ່ປຸ່ນ ນະ ໃຫ້ຢູ່ດີມີແຮງ ໃຫ້ໄດ້ໄປຍີ່ປຸ່ນເນາະ ຊິໄປລອງ. ໄປຢູ່ບໍ່ຍີ່ປຸ່ນ ໄປຢູ່ບໍ່? ແຕ່ວ່າເອົາ ໄປກໍໄປລອງ. າກເງິນຄ່າຍົນມາໃຫ້ແດ່. ຫຼາຍລູກຫຼານເຮົາ ຫ້າລ້ານ ຫ້າລ້ານ. ໄປອີ່ຫຼີບໍ່ຍີ່ປຸ່ນ? ໄປ ໄປບໍ່? ໄປດອງ ໄປເຮັດດອງ. ໂອ້ຍ ກໍໄປທ່ຽວແຫຼະເນາະ. ຢ້ານໄປບໍ່ໄດ້ແຫຼະ. ສາທຸ ຢູ່ດີມີແຮງ. ງາມເລີຍເນາະ ຄົນມີບຸນໜ້າຕາສົດ ແນມເບິ່ງຫຼານກ່ອນ. ຫຼານ ສາຍຕາ ສາຍຕາມອງຫຼານ. ຢ່າລືມເດີ ຄຸຍກັນໄວ້. ຄຸຍຫຍັງກັນລະ ເນາະ ຍ່າເນາະ ກັນສອງຄົນເນາະ ຍ່າເນາະ. ຄົນສອງຄົນ. ຢ່າເຈັບຢ່າໄຂ້. ຂໍມອບຂອບໃຈ ຢູ່ດີມີແຮງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແລ້ວ ສຸຂະພາບເຂັ້ມແຂງ ຢູ່ດີມີແຮງ. ກາບກ່ອນ ກາບເທົ້າລູກເອີຍ ກາບເທົ້າ ໃຫ້ການເກີດມາ ມັນບໍ່ເປັນ ດຳໄປລູກກໍເປັນກຳລັງໃຈເດີ. ໃຫ້ຍໍໆຍອງໆຂຶ້ນບໍ່ລົງຈັກເທື່ອເດີ. ໃຫ້ມີເປັນເສດຖີໄປຕະຫຼອດເດີ. ເສດຖີເງິນໂດລາເດີ ເສດຖີເງິນໂດລາ. ຄືອີ່ແມ່ເນາະ ຄືເຈົ້າ ຊຸດກໍໃສ່ພໍດີກັນເລີຍ ຢືດລີດຜົມຄືກັນເລີຍເນາະຕອນນັ້ນ. ຄົນສວຍ ຄົນຄືກັນ. ເອົ້າ ຄົນຄືກັນ ອອກຈາກຄົນດຽວກັນ. ເອົາ ໃສ່ໄມ້ເທົ້າ ຖ້າໄປໄກນີ້ຄືແບບອອກໄປເລື້ອຍກໍສຸກ. ສຸກອອກໄປເນາະ. ອາດຈະບໍ່ຫຼາຍດອກເນາະ ແຕ່ຊິໜາວເນາະ. ຢູ່ດີມີແຮງເດີ ລູກເຕົ້າມາຢ້ຽມຢາມຖາມຂ່າວກໍດີ ຫາຍທຸກຫາຍໂສກຫາຍໂລກຫາຍໄພ ຢູ່ດີມີແຮງ ໄປບໍ່ໃຫ້ມີແລ້ວ ສຸຂະພາບແຂງແຮງແລ້ວບາດນີ້. ຕາເພິ່ນແນມບໍ່ເຫັນແລ້ວ ສຸຂະພາບແຂງແຮງໄວໆ. ເອົາ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເດີ. ຢູ່ດີມີແຮງ ໃຫ້ມີສ່ຳຝຣັ່ງ ໃຫ້ຮັ່ງສ່ຳອາເມລິກາພຸ້ນເດີ. ໄດ້ຜົວຝຣັ່ງບໍ່? ມີສ່ຳຝຣັ່ງ ຮັ່ງສ່ຳອາເມລິກາກໍດີແລ້ວເນາະ. ໄດ້ຍີ່ປຸ່ນຜູ້ໜຶ່ງ ເອົາອາເມລິກາຊະ. ແໝ ຢ່າໄປຂາວໆ ສີນີ້ແມ່ງາມ. ເອົາ ກໍໄປຍີ່ປຸ່ນແດ່ ກໍໄປອາເມລິກາແດ່ ໄປຢ້ຽມຫຼານເລີຍ. ໄປຢາມເບິດທຸກ ຫຼານ. ຄົນເກັ່ງ ສູ້ໆ ເອີຍ ຄົນສວຍ ຫຼານຫຼ້າ ຫຼານຜູ້ຫຼ້າໄດ້ເດນາ. ມື້ນີ້ຊິໃສ່ແມ່ ຫຼານໃສ່ ເຈົ້າຂອງບໍ່ກຸ້ງ. ເອົາມືເຊັດຕິລະ ມືຈັບ ຈັບ. ອວຍພອນຕິລະ ໃຫ້ຍ່າສຸຂະພາບແຂງແຮງ ຍ່າສຸຂະພາບແຂງແຮງ. ສາທຸ ສົມພອນຝາກລູກຫຼານເດີ ໃຫ້ໄດ້ຜົວລ່ຳຜົວລວຍ ໃຫ້ມີເປັນເສດຖີ ໃຫ້ຮັ່ງໃຫ້ມີເປັນ ບໍ່ວ່າເສດຖີເດ້ ເປັນຫຍັງກໍເປັນຫັ້ນລະ. ເອີ ເອົາ ຫຼານຈະກາບ ຫຼານຈະກາບ ປູ່ຍ່າຕາຍາຍນັ້ນນະ ເອີ ເດ ປູ່ຍ່າຕາຍາຍ ກາບປານຜັກລາວ. ຫຼານເຮັດເຕັມທີ່ແລ້ວເນາະ ຫຼານທຳເຕັມທີ່ແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ໃສ່ຫົວ ໃສ່ຫົວ. ຕົງນີ້ແລ້ວ. ສາວຫຼ້າໃຫຍ່ກວ່າແມ່. ຄຸນລະສະຕຣີກ່ອນລູກ 2 ຊົ່ວໂມງ. ໃຫ້ພໍ່ຫາກິນ ຫາກິນຍາກລູກຄ້າແລ້ວ ຍາກກະຍາວເຈົ້າ ຊ່ວງໃຫ້ເຊົາຊະ ບໍ່ໃຫ້ເປັນອີກເດ້ ບາດນີ້ເດ້ ເຊົາແລ້ວ. ເອົາແມ່ລູກເຂີຍຫາ ໂອເຄ ລູກເຂີຍວ່າຊິເລີຍ ວ່າແມ່ລູກເຂີຍນະ ເຮ ເຄີຍໄດ້ ຜູ້ນີ້ກໍເຄີຍ. ເອີ ເຈົ້າກ່ອນ ເອົາເຈົ້າພາບກ່ອນ ເຈົ້າຮູບກ່ອນ ເຈົ້າຮູບກ່ອນ ເຈົ້າຮູບກ່ອນ. ເປັນຈັ່ງໃດ? ມາອວຍພອນໃຫ້ແມ່ເຖົ້າລະວ່າ ໃຫ້ແຂງແຮງໄວໆເດ້ບາດນີ້. ເອົາໃຫ້ຫັນໄດ້ບັດນີ້ ຢູ່ນຳລູກນຳຫຼານໄປເຫິງໆ ອອດໆແອດໆບໍ່ໄດ້ເດ້. ສ່ຳອັນນັ້ນນີ້ແຫຼະ ໝົດ ສຳຄັນ ຄືກັນເລີຍ. ສິ່ງໃດມັນຜິດກໍຕ້ອງຫຼີກລ່ຽງຫັ້ນແຫຼະ. ໃຫ້ໝັ້ນໃຫ້ຍືນເດີ ລູກນຳຫຼານໄປດົນໆ ບໍ່ມີໃຜແລ້ວໃດ. ເວົ້າແລ້ວຮ້ອງຫາແຕ່ລູກຊາຍເດີ ຊິນເອີຍ ຊິນເອີຍ ຢູ່ບັດນີ້ໄອ້ຊິນອັນເອີ້ນໄປເຖົ້າແລ້ວບັດນີ້. ເຈົ້າເອີ້ນຫາເຈົ້າວ່າເຈົ້າບໍ່ສະບາຍ ເຈົ້າເອີ້ນເອົາລາວບັດນີ້ ຊິນເອີຍ ຊິນເອີຍ ຢູ່ ຊິນເອີຍ ນີ້ມັນເຈົ້າລາວ ເຈົ້າຊິມີປາກພໍລະບໍ່ ຢູ່ ໂອ້ຍ ປາກເຕັມຕົ້ນເຂົາ. ເອົາລູກຊາຍຫຼ້າເດ້ ເອົາລາວບັດນີ້ ເອົາລູກຊາຍຫຼ້າເດ້. ມາເຫຼືອ ມາແລ້ວ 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 ພໍດີມາທັນບໍ່ ມາ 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 ໃຊ່ຫຼ້າ ມາ ອາລິດພ້ອມ. ເອົາເລື່ອງລູກຍັງບໍ່ໄດ້ມາ. ສາທຸ ຫຼາຍຄົນມາຫຸ້ມມາຫໍ່ ໂອ້ຍ ບຸນມາຫຼາຍແທ້ລະ. ໄປຫາເຈັບໄປໄຂ້ຫາພະຍາດ ໄດ້ບໍ່ໄດ້ ຄວາມສຸກຄວາມຈະເລີນ ປາສະຈາກໂລກໄພໄຂ້ເຈັບຕາມຄຳພູດ ຄຳພູດ. ລໍກ່ອນ ລໍກ່ອນ. ໂອ້ຍ ຍັງເຂົ້າລ່ຳ ຍັງເຂົ້າລ່ຳ ເຂົ້າລ່ຳ ບໍ່ໄດ້ມາ ເລີຍມື້ອື່ນເດ້ ຍັງມື້ອື່ນອີກເນາະ ມາ. ຢ່າແລ້ວ ເຂົາເພິ່ງມາແລ້ວນີ້. ນາງເພິ່ງມາແລ້ວກໍແລ້ວເລີຍ. ມາເດີແມ່ພໍ່ ມາໃສ່ນຳກັນແມ່ກັບພໍ່ ແມ່ພໍ່ ມາເອົາ ເຮົາເກືອບມາບໍ່ທັນ. ໄມ່ທັນຈ້ະ ໄມ່ທັນ ໃສ່ໃຫ້ລູກມາຫຼານເດີແມ່ເດີ ຢູ່ນຳລູກ ໄມ່ທັນຈ້ະ. ແກທຳໄມແຍ່ງກູ ฉัน ແກໄປໄຫນອະ? ฉันไปซื้ออันนี้ ເລືອກໃຫ້ອັນນີ້ ຢູ່ຈົນເຖົ້າຈົນແກ່ພຸ້ນລະ ຢູ່ຈົນໄປບໍ່ໄດ້ມາບໍ່ເປັນພຸ້ນລະ. ເຊົາໄຂ້ແລ້ວບັດນີ້ ເຊົາໄຂ້ແລ້ວເນາະ. ເຊົາແລ້ວ ແລ່ນ ບໍ່ເຊົາຄວາມດີ ແລ່ນໃຫ້ເບິ່ງແດ່ເດີ. ເມື່ອຍຈະຊື້ພອນເອົາໄດ້ສາມເດີ ໄດ້ສາມ.